600 ນະ ຫຼຽນ. ໂອ້ ມັນຄືຕີງແທ້ວະ ຄືຕີງແທ້ວະ. ໂຕໃຫຍ່ໜຶ່ງເນາະ. ປາໂຕ ຈົນຢາກສ່ຳແຂນຄົນແລ້ວເນາະທຸກຄົນ. ໂຕນີ້ກໍເລົາເອົາ. ສະບາຍດີເນາະທຸກຄົນ ຕອນເຊົ້າໆ ມື້ນີ້ເຮົາກໍມາໃສ່ເບັດເນາະ ໃສ່ເບັດຢູ່ຫ້ວຍຊູເນາະ. ຕອນນີ້ເຮົາກໍຢາມແລ້ວ ໄດ້ຖືກກັບປານີ້ທຸກຄົນ ແລ້ວກໍປານ້ອງຊາຍເຮົາເນາະ ນີ້ໄດ້ສອງໂຕເລີຍເນາະ ປາດຸກ. ຕອນນີ້ເຮົາກໍຊິປົດໃສ່ຂອງເນາະ. ຂ້ອຍກໍໄດ້ນະນີ້ ເຫັນບໍ່ນີ້? ນີ້ທຸກຄົນ ດຽວປານ້ອງຊາຍແລ້ວແມ່ນເຮົາເອົານະເອງເນາະທຸກຄົນ. ໄປ ປິດເລີຍ. ສະບາຍດີທຸກຄົນ ຕອນນີ້ກະເບັດເຮົາກະປາຖືກແລ້ວເນາະທຸກຄົນເນາະ. ຢາມເບິ່ງເນາະ ຢາມກັນເລີຍ. ປາທຸກຄົນ ປາດຸກໃຫຍ່ພຸ້ນ ໂຕໃຫຍ່ໜຶ່ງເນາະ. ປາໂຕ ຈົນຢາກສ່ຳແຂນຄົນແລ້ວເນາະທຸກຄົນ. ໂຕນີ້ກໍເລົາເອົາ ເກັບຂຶ້ນແລ້ວເນາະ ເຮົາກໍຊິປົດໃສ່ຂອງເນາະ. ປົດໄດ້ບໍ່ຕົວ? ຈົນເຖົ້າແລ້ວປາດຸກ. ບໍ່ໄດ້ ເບັດໃຫຍ່. ເອົາທຸກຄົນ ໂຕນີ້ກໍເຮົາຊິປົດປາໃຫ້ນ້ອງຊາຍກ່ອນເນາະ ມັນປົດບໍ່ໄດ້. ຢ້ານຕາຍເດ້. ດຽວເນາະທຸກຄົນ. ດຽວເຮົາກໍເອົາປານັ້ນອອກກ່ອນເນາະ. ມາທຸກຄົນ ຕອນນີ້ກໍໃກ້ຊິແລ້ວແລ້ວເນາະ. ປາດຸກນີ້ ເອົາມາຖົງ ໃສ່ຖົງກ່ອນເນາະ. ມາທຸກຄົນ ດຽວໃສ່ຖົງນ້ອງຊາຍກ່ອນເນາະ. ສະບາຍດີ. ເນື່ອງໄປເບິ່ງເທົ້ານັ້ນແນ່ ລາວເບິ່ງ ປິດເລີຍ. ເອົາມາທຸກຄົນ ຕອນນີ້ກໍກຳລັງອັນນັ້ນຢູ່ເນາະ ກຳລັງເອົາຢ້ຽນຢູ່ເນາະທຸກຄົນ ຢ້ຽນຄ້າງເກາະໄມ້ຢູ່ເນາະ. ໂອ້ຍ ອ້າວ ມັນໄປເກາະເລີຍວະ ບໍ່ອອກຊະແລ້ວ. ໂອ້ຍ ບ້າ ທຸກຄົນ ມື້ນີ້ໄປໃສ່ເບັດຈົນ ໂອ້ ຢ້ຽນໃຫຍ່ເລີຍທຸກຄົນ ຈົນຊິຄ່ຳແລ້ວເນາະ. ຫາກໍໄດ້ຢ້ຽນຕົວດຽວເນາະ ບໍ່ຄືມື້ນັ້ນເຮົາໝານນັ້ນເນາະ. ມື້ນີ້ໃຫຍ່ເນາະທຸກຄົນ ມື້ນີ້ເນາະ. ດຽວກໍດຶງສາຍມັນກ່ອນ ດຶງໃຫ້ມັນຂາດເລີຍ. ໃສ່ວ່າຂອງ ເຮົາກໍຊິຍັດໃສ່ຂອງເນາະທຸກຄົນ ນີ້ເນາະ. ຍັດໃສ່ຂອງເລີຍ. ມັດໄດ້ມັນ ມັນໄດ້ໂຕແລກ ດຽວມັນໄປແລ້ວມັນຊິເວ. ເອົາທຸກຄົນ ຕອນນີ້ກໍເຮົາກໍຍັດກຽດຢ້ຽນໄວ້ທີ່ໝໍ້ແລ້ວເນາະ. ທຸກຄົນ ຕອນນີ້ກໍຊິມາຢາມເບັດລາງໂຕນີ້ເນາະ ຢາມຂຶ້ນມາ ໂອ້ໂຫ ວ້າວ ຖືກປາດຸກທຸກຄົນ ຖືກປາດຸກເນາະ. ທີ່ຈິງແຕ່ລະລາງບາງໂຕກໍຖືກຢູ່ເນາະທຸກຄົນ ເຮົາກໍບໍ່ໄດ້ສາຍໃຫ້ເບິ່ງປານໃດ ເພາະວ່າຢ້ານໂທລະສັບຕົກນ້ຳແດ່ເນາະ ບາງບ່ອນມັນກໍແຄບໂພດ. ດຽວເຮົາຊິໃຫ້ທຸກຄົນເບິ່ງ ແບບບໍ່ຫັກອີ່ຫຍັງເລີຍເນາະ ເຮົາເອົາ. ມາທຸກຄົນ ໄປເລີຍ. ມາທຸກຄົນ ຕອນນີ້ເຮົາມາດຶງຢ້ຽນເນາະ ຖືກຢ້ຽນແລ້ວເນາະທຸກຄົນ ດຽວເຮົາກໍມາດຶງເນາະ. ໂອ້ໂຫ ທຸກຄົນ ຮຽບຮ້ອຍນະ ຢ້ຽນ. ໂອ້ ມັນຄືຕີງແທ້ວະ ຄືຕີງແທ້ວະເນາະ ຖືກຢ່ຽນເນາະທຸກຄົນ. ປິດເລີຍທຸກຄົນ. ຕອນນີ້ກໍເຮົາກໍຊິມ້ຽນເຄື່ອງເອົາເມືອກ່ອນເນາະ. ຕອນນີ້ເຮົາກໍກູ້ເບັດມັນແລ້ວເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍກູ້ເຄື່ອງມາກ່ອນເນາະ ກູ້ເອົານີ້ໃຫ້ກູນະ. ເບັດກໍເຮຍລາງ. ຕອນນີ້ກໍກຳລັງກູ້ເບັດມາເນາະ ເຄື່ອງເຫຍື່ອເບັດນີ້ເນາະ. ດຽວເຮົາກໍຍັດໃສ່ຖອກໃສ່ຖົງເນາະ. ເຮົາກໍກູ້ເຄື່ອງມາເນາະ ເອົາເບັດມາເລີຍນະ. ຫຍັບອອກໄປອີກໜ້ອຍໜຶ່ງເນາະ ບໍ່ເຫັນຄັກເນາະ ຫຍັບອອກມັນເຫັນທົ່ວມາ. ດຽວເຮົາກໍມັດເບັດເອົາກ່ອນເນາະ. ເບັດເຫຍື່ອສອງລາງທຸກຄົນ ເບັດນີ້. ເອົານີ້ເຂົ້າກັນໄໝ? ເນາະ ມັດເບັດ ມັດຊ່ວງມັນ. ເອົາມາໃສ່ເລີຍ. ມາເນາະທຸກຄົນ ຕອນນີ້ກໍກຳລັງມ້ຽນເບັດມາເນາະ. ເບັດສາມຄົນເນາະ ຫຼານ ແລ້ວກໍນ້ອງຊາຍ. ບໍ່ ມັດໃຫຍ່ເລີຍເນາະເບັດເນາະ ລວມໆກໍປະມານເກືອບ 100 ພຸ້ນລະເບັດ 70-80 ພຸ້ນລະ ເກືອບ 100. ຖົງໜໍ່ໄມ້ໃຫຍ່ເຈົ້າທີ່ເຈົ້າທາງ ໃຫ້ເມືອປອດໄພ. ທຸກຄົນ ຕອນນີ້ກໍເຮົາກຳລັງຊິເດີນທາງມາ ກຳລັງຊິເດີນທາງຮອດລົດແລ້ວເນາະ ໄປ. ເອົາ ສະບາຍດີເນາະ ເຮົາຊິກັບບ້ານກັບຊ່ອງແລ້ວເນາະ ໄປ ໄປກັນເລີຍ. ໄດ້ເລົ່າມືອາວແລ້ວ ໄປ. ເອີຍ ຕາແດງມັນກໍ ເຮົາກໍຊິເດີນທາງມາຮອດ ດອນເອົາລົດໄວ້ ແລ້ວກໍເຮົາກໍຊິຂີ່ລົດໄຖ ແລ້ວກໍຂີ່ລົດຖີບເມືອບ້ານແລ້ວເນາະ. ສະບາຍດີທຸກຄົນ ນອນລົດໄຟເນາະທຸກຄົນ. ລົດໄຟເຮົາຈອດໄວ້ທາງພຸ້ນເນາະ. ສະບາຍດີທຸກຄົນ ຕອນນີ້ກະ ໄປ ຕ້ອງເມືອກ່ອນເນາະ. ຊ່ອງຢູທູບແດ່ເດີ ຝາກຕິດຕາມແດ່ເດີທຸກຄົນ ຊ່ອງຢູທູບບ່າວໂຈມານາເນາະ. ບາຍບາຍ ບາຍບາຍ ເນາະ ໄປ ເມືອແລ້ວແມ ເມືອກ່ອນເນາະ. ໃຫ້ລາວຂີ່ລົດຖີບມາກ່ອນທຸກຄົນ ເຮົາຂີ່ເມືອນຳຫຼັງເນາະ ເຊົາຈັກໜ້ອຍ. ລົດຖີບກໍພໍເອົາໄປຂາຍເປັນເຫຼັກເສດແລ້ວທຸກຄົນ ມັນບໍ່ມີເງິນຊື້ໂຕໃໝ່ເນາະ. ລາວໃຫ້ລາວເມືອກ່ອນຈັກໜ້ອຍ ເຮົາກໍຊິເມືອນຳຫຼັງ ຂີ່ລົດໄຖເມືອເນາະ ກັບຜູ້ນີ້ເນາະ ເຮົາກໍສວນກັນເມືອ. ທຸກຄົນ ຕອນນີ້ກໍເອົາເຄື່ອງມາແຕ່ໃສ່ເບັດລິເປັນທີ່ຮຽບຮ້ອຍແລ້ວເນາະ. ອ້າວ ຕອນນີ້ກໍໜ້າຈະໄດ້ຈົບຄລິບສ່ຳນີ້ເນາະທຸກຄົນ. ຝາກຕິດຕາມຊ່ອງຢູທູບແມ່ແດ່ເດີທຸກຄົນ. ໄວ້ເຈີກັນຄລິບໜ້າເນາະ. ບາຍບາຍ.